ກັນແດດນີ້ໄດ້ຢູ່. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ເນາະ. ວັນນີ້ນີ້ແມ່ນເຮົາເຂົ້າສວນ ເຂົ້າສວນມັນຂອງເຂົາເຈົ້າ ມັນທີ່ເຂົາເຈົ້າຫຼົກແລ້ວເນາະ. ອັນນີ້ມັນຫວ່າງເນາະ ປີກາຍເຂົາປູກມັນໄທ ແຕ່ວ່າປີນີ້ເຂົາເຈົ້າບໍ່ໄດ້ປູກຕໍ່ ເນື່ອງຈາກວ່າລາຄາມັນມັນຫຼຸດ ກໍເລີຍເຂົາບໍ່ມີກຳລັງໃຈປູກຕໍ່ເນາະ. ແລະ ຈຸດປະສົງວັນນີ້ນີ້ແມ່ນຂ້ອຍຊິອອກໄປຂຸດຈີລໍເນາະ ອອກຂຸດຈີລໍ ພໍໄດ້ມີອາຫານທ່ຽງກິນ. ແຕ່ຂ້ອຍກໍບໍ່ຮູ້ວ່າມັນຈະມີຈີລໍຫຼາຍຫຼືບໍ່ເນາະ ມີແຕ່ເຮົາຕາມຫານຳກັນນີ້ແຫຼະ. ທຸກຄົນ ມັນຄືດອກອີຫຍັງອັນນີ້ ງາມດີເດ້ ແຕ່ບໍ່ຮູ້ຊື່ມັນ. ໃບມັນເປັນຈັ່ງຊີ້ ໃບມັນ. ອຸປະກອນການຂຸດກໍຄືສຽມເນາະ ເຮົາເອົາສຽມມາ ສ່ວນເມຍນີ້ແມ່ນເອົາເຫຼັກແຫວກມາຂຸດ. ອັນນີ້ກໍແມ່ນແລ້ວ ຮູຈີລໍ ນີ້ ແຕ່ວ່າຮູນີ້ນີ້ ຮູມັນຂວດດົນແລ້ວເນາະ ແຕ່ເຮົາກໍຊິຂຸດຄືກັນເນາະ ເຖິງວ່າມັນຂວດດົນຂວດໃໝ່ ເຮົາຂຸດເບິດ. ອັນນີ້ໂຕມັນຂວດໃໝ່ ນີ້ໆ ທຸກຄົນເຫັນບໍ່ນີ້? ອັນນີ້ມັນຂວດໃໝ່ ດິນໃໝ່ໆທີ່ມັນຂວດຂຶ້ນມາ. ໂຕມັນໃຫຍ່ແລ້ວ ມີແຕ່ປີກເທົ່ານັ້ນ ຍັງບໍ່ທັນປົ່ງຍາວ. ເບິ່ງໂຕມັນນີ້ ອ້ວນຂະໜາດ ລັກສະນະມັນມີໄຂ່ ແຕ່ຕອນນີ້ນີ້ຍັງບໍ່ທັນມີໄຂ່ດອກ. ໂຕມັນຍັງນ້ອຍເນາະ. ພູຈິລໍນີ້ບໍ່ຫຼາຍ ຖ້າວ່າວັນໃດແບບຝົນຕົກ ສົມມຸດວ່າມື້ນີ້ຝົນຕົກ ມື້ອື່ນເຮົາອອກມາຂຸດນີ້ ໜ້າຈະຫຼາຍຢູ່ ພູທີ່ມັນຂວດໃໝ່. ອັນນີ້ກໍດົນແລ້ວຝົນບໍ່ຕົກ. ພູໝົດ. ປີນີ້ໝູ່ບ້ານເຮົານີ້ຢຸດການປູກມັນ. ຖ້າວ່າລາຄາຍັງຄືເກົ່າສ່ຳປີກາຍນີ້ ເຂົາຍັງປູກຕໍ່ ແຕ່ວ່າລາຄາມັນຕ່ຳແຮງ ເຂົາຈົນບໍ່ມີກຳລັງໃຈເຮັດຕໍ່. ໂຕມັນໃຫຍ່ ແຕ່ວ່າປີກມັນຍັງບໍ່ທັນຍາວ. ມັນເອົາໃບໄມ້ເຂົ້ານີ້. ມັນເອົາໃບໄມ້ເຂົ້ານີ້ມັນມາກິນຫັ້ນແຫຼະ. ໂຕມັນຍັງອ່ອນໆ. ນັ່ງພັກກ່ອນ ຫາຮູຈິລໍກໍບໍ່ຄ່ອຍເຫັນ. ມັນມີຢູ່ ແຕ່ວ່າມັນບໍ່ຄ່ອຍອອກມາຂວດໃໝ່ ມັນຢູ່ຮູເກົ່າ. ຖ້າວ່າຝົນຕົກນີ້ມັນຈະອອກມາຂວດຮູໃໝ່. ໄດ້ສ່ຳໃດກໍເອົາສ່ຳນັ້ນ. ໂຕນີ້ມັນຍັງນ້ອຍ ບໍ່ທັນໃຫຍ່ປານໃດ. ເຮົາຍ່າງເຂົ້າໄປເບິ່ງໃນຖຽງເຂົາເຈົ້າ ຖຽງເລັກໆນ້ອຍໆ. ສ່ວນຫຼາຍຢູ່ບ້ານເຮົານີ້ ເຂົາເຮັດຖຽງໄຮ່ນີ້ບໍ່ກວ້າງບໍ່ໃຫຍ່ ມີແຕ່ຖຽງເຮົານີ້ແຫຼະເຮັດສ່ຳເຂົ້າໄປນອນໄດ້. ເບິ່ງຖຽງເຂົາເຈົ້າເຮັດ ພຽງແຕ່ວ່າເວລາເຂົາເຮັດວຽກແລ້ວ ເຂົາກໍມານັ່ງພັກຜ່ອນຢູ່ນີ້ ກິນເຂົ້າກິນນ້ຳ ບໍ່ແມ່ນເຂົາຊິໄດ້ນອນພັກຜ່ອນໃດ. ຄົນຢູ່ບ້ານເຮົານີ້ ກິນເຂົ້າແລ້ວເຂົານັ່ງສູບຢາ ແລ້ວກໍອອກໄປເຮັດວຽກຕໍ່ເນາະ. ບໍ່ຄືຄອບຄົວເຮົາ ຄອບຄົວເຮົານີ້ ຫຼັງຈາກກິນເຂົ້າແລ້ວກໍຕ້ອງໄດ້ນອນພັກຜ່ອນປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງເນາະ. ຫຼັງຈາກນັ້ນຈຶ່ງອອກໄປເຮັດວຽກ. ຖຽງອັນນີ້ບໍ່ແມ່ນເຂົາຊິໄດ້ນອນເນາະ ມັນແຕ່ມານັ່ງພັກ ນັ່ງຊົນແດດຊື່ໆ. ອັນນີ້ເຫຼັກງັດມັນ ເຂົາເຈົ້າຍັງໄວ້ຢູ່ນີ້. ເຂົ້າໄປໃນຖຽງນີ້ກໍເຢັນດີຢູ່. ແຕ່ກ່ອນບໍລິເວນນີ້ມັນເປັນໜອງປາ ແຕ່ວ່າອັນນີ້ບໍ່ມີນ້ຳ ມັນບົກແລ້ວ. ຖ້າວ່າຝົນຕົກແຮງນີ້ໜ້າຈະຮົ່ວເນາະ ເພາະວ່າຖຽງເກົ່າ ໄປຫຼົບຊ່ວງແດດກະເຢັນດີຢູ່ ແຕ່ວ່າມັນກັນຝົນບໍ່ໄດ້ ກັນແດດນີ້ໄດ້ຢູ່. ໂດຍສະເພາະນີ້ເບື້ອງນີ້ເນາະ ເບື້ອງນີ້ຮົ່ວແນ່ນອນ ຖ້າວ່າຝົນຕົກ. ນີ້ ເບື້ອງນີ້ໜ້າຈະບໍ່ເປັນຫຍັງ. ອັນນີ້ອີກບ່ອນໜຶ່ງ ນີ້. ລູກນົກສາມໂຕເນາະ ເຂົາເຈົ້າໄດ້ນີ້ ນີ້ເຫັນບໍ່? ເຂົາເຈົ້າຂຸດເອົາຈີລໍ ຫຼືວ່າຕັກແຕນ ເພື່ອເອົາມາລ້ຽງ ນີ້ ຕັກແຕນ ຈີລໍເນາະ ຂຸດເພື່ອລ້ຽງນົກ. ນີ້ ເຮົາຊິໃຫ້ໂຕໜຶ່ງໃຫ້ມັນກິນ. ມັນກິນແລ້ວ. ປະເພດນົກມັນກິນ ມັນບໍ່ໄດ້ຫຍ້ຳ ມັນສວບແລ້ວກໍກືນໄປເລີຍ. ນົກສາມໂຕ ລ້ຽງອີກພໍດີຄົບ. ໂອ້ ຕັກແຕນນີ້ບໍ່ຫຼາຍ ເຫຼືອແຕ່ຈີລໍສາມໂຕ. ບໍ່ຮູ້ວ່າຊື່ນົກນີ້ ນົກອີຫຍັງເຂົາເອີ້ນວ່າ ເພາະວ່າມັນຍັງນ້ອຍ ເຮົາກໍບໍ່ຮູ້ວ່ານົກອີຫຍັງແທ້. ຖ້າວ່າໂຕໃຫຍ່ໜ້າຈະຮູ້ຢູ່. ຖ້າວ່າມັນໃຫຍ່ມານີ້ ເຂົາເຈົ້າຊິສານຫຼົກອີກໃຫ້ມັນຢູ່ ແລ້ວກໍຫາອາຫານຕ່າງໆ ເຫຍື່ອຕ່າງໆ ມາລ້ຽງໃຫ້ມັນກິນ. ມັນຕາກແດດຢູ່ນີ້ ແດດກຳລັງສ່ອງມາ ອຸ່ນໆ. ເຈົ້າຂອງນົກອັນນີ້ແມ່ນນ້ອງຊາຍຜູ້ນັ້ນ ນ້ອງຊາຍເພິ່ນໄປຂຸດຈີລໍເນາະ ຫາອາຫານໃຫ້ນົກກິນ. ຫາຈີລໍ ຫຼືວ່າອອກມາຕີຕັກແຕນ. ໄລ່ຕີຕັກແຕນເພື່ອມາລ້ຽງນົກ. ຊິໄຫວຢູ່ບໍ່ນີ້ ນີ້ ຕອນນ້ອຍນີ້ໜ້າຈະລ້ຽງຍາກຢູ່ ຖ້າວ່າມັນໃຫຍ່ນີ້ລ້ຽງງ່າຍນະ. ເຮົາລ້ຽງດ້ວຍມັນຕົ້ນ ຫຼືວ່າເຂົ້າອີ່ຫຍັງຕ່າງໆກໍໄດ້ເນາະ ແຕ່ວ່າຕອນນ້ອຍນີ້ມັນບໍ່ກິນງ່າຍດອກເຂົ້າ ເມື່ອມັນໃຫຍ່ມາມັນຈຶ່ງກິນໄດ້. ນ້ອງຊາຍເພິ່ນກະຕັ້ງໃຈອອກມາຫາອັນຕັກແຕນລ້ຽງໃຫ້ມັນກິນ. ຕອນນີ້ພວກເຮົາກະພາກັນກັບບ້ານ ໄດ້ບໍ່ຫຼາຍ ໄດ້ສ່ຳມີອາຫານທ່ຽງກິນນີ້ແຫຼະ. ຜົນງານທີ່ເຮົາອອກໄປຂຸດຕອນເຊົ້າວັນນີ້ກໍໄດ້ແຕ່ສ່ຳນີ້ແຫຼະ. ຂອງແມ່ຂຸດມື້ວານນີ້ກໍຢາກເກືອບສ່ຳເຮົາໄດ້ຫັ້ນແຫຼະເນາະ. ຂອງເຮົານີ້ລື່ນໜ້ອຍໜຶ່ງ ມັນຈະຊິເອົາອັນນັ້ນຂີ້ມັນອອກ. ອັນນີ້ເຮົາຕົ້ມນ້ຳໄວ້ ເພາະວ່າປົກກະຕິນີ້ນ້ຳດື່ມທີ່ເຮົາດື່ມທຸກວັນນີ້ ເຮົາຕ້ອງຕົ້ມໃຫ້ມັນສຸກ. ພໍດີນ້ຳອັນນີ້ສຸກ ເຮົາຊິເຮັດຂອງກິນ. ວັນນີ້ນີ້ຝົນຕົກໄວຂະໜາດ 11 ໂມງກໍຕົກແລ້ວ. ປົກກະຕິນີ້ຝົນຕົກນີ້ຊ່ວງແລງໆ. ສຳລັບອາຫານທ່ຽງມື້ນີ້ນີ້ ເມຍເພິ່ນຊິເຮັດອັນນັ້ນ ແກງມັນໃສ່ປາແຫ້ງ ແລ້ວກະອັນຈິລໍແມ່ນເຮົາຂົ້ວເອົາ. ຕອນນີ້ຝົນກໍເຊົາຕົກແລ້ວ. ຝົນຕົກນີ້ປະມານ 30 ນາທີເຊົາຕົກ. ພໍດີອາກາດເຢັນ. ບາງກີ້ນີ້ຮ້ອນອ້າວ ເມື່ອຝົນໄດ້ຕົກແລ້ວນີ້ເຢັນສະບາຍ. ແກງມັນນີ້ກໍສຸກພໍດີ. ຕົ້ມໄຂ່ສີ່ໜ່ວຍ ຫຼືວ່າສີ່ຟອງ. ແຊ່ໄວ້ໄຂ່ໄກ່ໃຫ້ມັນເຢັນ. ຈິລໍທີ່ເຮົາຂຸດໄດ້ ໄດ້ແຕ່ສ່ຳນີ້ແຫຼະ. ມີແຕ່ເຮົາຊິເອົາອັນໝາກເຜັດ ເກືອ ແປ້ງນົວ ຫຼືວ່າຜັກທຽມ ເຮົາຕຳປົນກັນແລ້ວ ມາໃສ່. ເຮົາຂົ້ວຈົນມັນແຫ້ງເລີຍ. ເອົາລົດດີທີ່ພີ່ໆປະໄວ້ຢູ່ນີ້ ມັນເຫຼືອ ເຮົາໃສ່. ເຮົາຂົ້ວນີ້ ເຮົາຈະບໍ່ໄດ້ໃສ່ນ້ຳມັນ. ຖ້າວ່າເຮົາໃສ່ນ້ຳມັນ ມັນຈະບໍ່ແຫ້ງງ່າຍ. ເຮົາຂົ້ວແບບນີ້ມັນແຫ້ງງ່າຍ ແຫ້ງດີ. ມັນມີນ້ຳເນາະ ນ້ຳທີ່ມັນອອກແຕ່ໂຕອັນນັ້ນຈິລໍ ພໍດີນ້ຳບົກມັນແຫ້ງເລີຍ. ໄຂ່ໄກ່ນີ້ເຮົາຜ່າເຄິ່ງ. ສ່ວນຈິລໍກໍໜ້າຈະແຫ້ງແລ້ວ. ຄ້າງໄວ້ດົນແລ້ວ. ພໍດີແລ້ວ. ເຕັມຖ້ວຍເລີຍ. ແກງມັນໃສ່ປາແຫ້ງ. ສຳເລັດ ເຮົາຈັດພາເຂົ້າຕອນທ່ຽງມື້ນີ້. ອັນນີ້ປາທະເລທີ່ພີ່ໆເຂົາມາຢ້ຽມຢູ່ນີ້ ເຂົາຝາກມາໃຫ້. ຕອນນີ້ພວກເຮົາທຸກຄົນກໍມານັ່ງຮ່ວມພາແລ້ວ ແຕ່ຊິກິນເຂົ້າພໍດີ 1 ໂມງຍັງ ກິນເຂົ້າທ່ຽງນຳກັນ ເພາະວ່າຫວ່າງກີ້ນີ້ລົມພັດແຮງ ຝົນຕົກແຮງ ກໍເລີຍຢຸດພັກໜ້ອຍໜຶ່ງ. ເອົາ ມາ ມາ ທຸກຄົນມາກິນເຂົ້າທ່ຽງນຳກັນ ກິນ. ນີ້ ຫຼິ້ນມືຖືດາວ. ຊ່ວງນີ້ນີ້ບໍ່ໄດ້ກິນຜັກ ເພາະວ່າເຮົາເຂົ້າສວນບໍ່ໄດ້ ເນື່ອງຈາກວ່າຢູ່ບ້ານເຮົາມີຄົນເສຍຊີວິດ ກໍເລີຍເຮົາຄະລຳເນາະ ບໍ່ໄດ້ເຂົ້າສວນເຂົ້າໄຮ່ ຕາມເຮົາເຊື່ອຖື. ຖ້າວ່າເຮົາເຂົ້າໄປໃນຊ່ວງຄົນເສຍຊີວິດ ຫຼືວ່າຄົນທີ່ເກີດມາໃໝ່ ສິ່ງທີ່ເຮົາປູກມັນຈະເນົ່າຈະເປື່ອຍເນາະ. ປາທີ່ພີ່ໆມາຢ້ຽມຈາກຝັ່ງໄທ ເຂົາຝາກມາໃຫ້ ກະໄປຊິກັບປະເທດໄທອີກເນາະ.